ພໍດີເວລາເພິ່ນເຮັດໄວ້ ເວລາເພິ່ນມາຫຼິ້ນມາຢູ່ບ້ານເຮົາແຫຼະ ກໍໄດ້ມາພັກຢູ່ຊີ້. ອໍ ມັນບໍ່ໄດ້ເຊົ່າບ້ານ ບໍ່ໄດ້ຖາມຢູ່. ຈິງຈະໄດ້ໃຫຍ່ກວ່ານີ້ບໍ່? ລົງ 15,000 ລົງແລ້ວເນາະ. ລົງ ໄມ້ໄລ່ເລີຍພີ່ນ້ອງ. ຄັກ ມາແລ້ວພີ່ນ້ອງ. ຕົ້ມ ຕຳແຈ່ວ ແຊບບໍ່ລາບ ຈັກເນາະ ລາບຊີ້ນສາວນ້ອຍ ໄດ້ຢູ່ດອກ ໄດ້ຢູ່ດອກ. ເອົາໄວ້ນີ້ໂລດເນາະ. ອໍ ເຮັດລາບບ້ານໂຄກເນາະ ລາບບ້ານໂຄກ ຕອນໃຫຍ່ເນາະເຮີ້ຍເນາະ. ເທົ່າກຳປັ້ນ ກຳປັ້ນນີ້. ເຈົ້າ ຮະ ຈັ່ງວ່າ ກະຊິພາໝູ່ໄປເລາະດິນເລາະຫຍັງນີ້ແຫຼະ. ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ຖ່າຍຄລິບເດີ. ຊ່ອງໃໝ່ເດີ ບໍ່ແຊເດີ. ຊ່ອງໃໝ່ບໍ່? ມາໄດ້ກ່ອນກໍໄດ້. ຝາກແດ່ເດີ. ຊ່ອງໃຫຍ່ຂ້ອຍໄປເບິດແລ້ວ. ເອົ້າ ຊ່ອງໃຫຍ່ ໄປເບິດສອງຊ່ອງເລີຍ. ຊ່ອງໃຫຍ່ ໃຫຍ່ແຫຼະ 900,000 ປາຍຫັ້ນແຫຼະ. ຍັງຄົນຕິດຕາມເກືອບຮອດລ້ານເນາະ. ແມ່ນ ບໍ່ໃຊ່ ຄືເກົ່າ ຄືເກົ່າ ບໍ່ຮູ້ສາເຫດ ສົ່ງມາວ່າ ຄຸນໄມ່ມີສິດການສ້າງລາຍໄດ້ອີກຕໍ່ໄປ ຄືເກົ່າຫັ້ນແຫຼະ. ເວົ້າຕົກໃຈແທ້. ນັ້ນແຫຼະ ຂ້ອຍກໍບໍ່ ຊິຮ້ອງກໍຮ້ອງບໍ່ໄດ້ ໄອກໍໄອບໍ່ດັງ. ເອົ້າ ພີ່ນ້ອງເອີຍ ມາເບິ່ງເຮືອນບ່າວແສນ ເພິ່ນເອີ້ນເຮືອນຫຍັງວະ? ເຮືອນນອກດາວກໍບໍ່ແມ່ນ ນອກດາວກໍບໍ່ແມ່ນເດ້ເນາະ ບໍ່ໄດ້ຍົກມາ. ຄຳ ຄຳມາເຮັດຫຍັງຊະ? ໂອ້ໂຫ ບ່າວຕຽງທອງ ຫຼ້ອຍດີ. ເວີຊັນແລກພີ່ນ້ອງ. ເຮັດຫຍັງ ຫ້ອງນ້ຳບໍ່? ແຕ່ງແກ້ວຫ້ອງນ້ຳໃໝ່. ຄຳວ່າງແລ້ວຂຶ້ນໄປ ອັນ ເບິ່ງດອກໄຟຢູ່ເຮືອນໃຫ້ແດ່ເດີ ມັນຂາດໄປແລ້ວ ຕົວດອກໃຫຍ່. ຈັກເປັນຫຍັງ ບັດວ່າງກໍຂຶ້ນໄປເບິ່ງ ມາປ່ຽນ ຊື້ມາປ່ຽນ. ຢູ່ໃນແຫຼະບໍ່? ແມ່ນຢູ່ໃນ ຈັກເປັນຫຍັງແຫຼະ ບໍ່ທົນລະ. ແຕ່ເຮືອນບໍ່ລີພັດທົນ ກໍແຕ່ໃສ່ແລກບໍ່ເປັນຫຍັງ ແຕ່ເຮືອນຂາດ. ແມ່ນນີ້ກໍຂາດ ຕົວໃຫຍ່ຫັ້ນກໍຂາດ. ຈັກເປັນຫຍັງ ແມ່ນ ຈັກເປັນຫຍັງ. ໂຕ ພີ່ນ້ອງເອີຍ ເທົ່າໃດນີ້ ງົບ? 335,000 ບາດ. ແລ້ວໄປເລີຍ ແລ້ວໄປເລີຍ. ໂອ້ ມັນກໍມີເພີ່ມຢູ່ ເພີ່ມແອ ເພີ່ມແອໜ່ວຍໜຶ່ງ. ເພາະມາໃນບໍລິສັດເພິ່ນນະມີແອໜ່ວຍໜຶ່ງຊີ້ນະ. ແອມີໂປຣໂມຊັນບໍ່? ແມ່ນ ມີໂປຣໂມຊັນໜ່ວຍໜຶ່ງ. ແຕ່ບັດນີ້ມັນມີແຕ່ຫ້ອງນອນ ບັດນີ້ເຮົາກໍໄດ້ເພີ່ມໃສ່ອີກ. ໂອ້ ຮະ ໂອ້ ຢ້ານເປື້ອນເພິ່ນເນາະ. 300,000. ກະໂລບໍ່ໄດ້ເລີຍ ກະໂລເອົາແບບນີ້ເນາະ. ແມ່ນ ກະໂລແບບນີ້ເລີຍ. ນີ້ເຮັດໄວ້ໃຫ້ຜູ້ໃຫຍ່ເພິ່ນບໍ່? ແມ່ນ ອັນນີ້ນະເປັນບ້ານຂອງທາງຜູ້ໃຫຍ່ ໂອ້ ຕ່າງປະເທດເພິ່ນແຫຼະ. ພໍດີເວລາເພິ່ນເຮັດໄວ້ ເວລາເພິ່ນມາຫຼິ້ນມາຢູ່ບ້ານເຮົາແຫຼະ ກໍໄດ້ມາພັກຢູ່ຊີ້. ອໍ ເພິ່ນບໍ່ຢາກເຊົ່າບ້ານພັກບ້ານຫຍັງຊີ້ນະ ວ່າເປັນຢາກມານອນຢູ່ບ້ານສ່ວນຕົວເຮົາເອງ. ເລີຍມາເຮັດຢູ່ນີ້. ອໍ ປີໜຶ່ງເພິ່ນມາຈັກເທື່ອ? ເຄີຍໄດ້ຍິນເພິ່ນເວົ້າວ່າຊິມາປີລະເທື່ອ. ອໍ ປີລະເທື່ອ ມັນສະດວກສະບາຍເນາະ. ແມ່ນ. ໂອ້ ເປັນບ້ານໂຄກເຫຼັກ ວ່າຈັ່ງໃດ ເປັນພາສຕິກອັນນີ້ເນາະ. ເປັນພາສຕິກ. ກໍເປັນແບບບ້ານນອກດາວຫັ້ນແຫຼະ ພີ່ນ້ອງ ແຕ່ວ່າເອົາມາປະກອບຢູ່ນີ້ເນາະ. ແມ່ນ. ບໍ່ໄດ້ເຮັດໄດ້ຍົກມາ ບໍ່ໄດ້ຍົກ ເຮົາວ່າໄປດູອັນກັບອັນ ໂອ້ ພື້ນທີ່ເຮົາເລີຍນະ. 300,000 ບາດ. ເກືອບ ໄລ່ເບິ່ງລວມໆແລ້ວກໍ 350,000 ປາຍເລີຍ. ອໍ ເກືອບສີ່ແລ້ວແຫຼະກະ ໝື່ນກວ່າຫຼຽນ ເຕີບໜຶ່ງຢູ່ເນາະ. ເກືອບສີ່ແລ້ວ ແຕ່ວ່າຢູ່ລາຄາອັນບ້ານເພິ່ນຫຼັກໆນີ້ກະ ທີ່ເຮົາຄຸຍກັນກັບເພິ່ນນີ້ກະ 335,000 ບາດ. ອັນສົມມຸດວ່າເຮົາມີແນວເພີ່ມເຕີມນັ້ນນີ້ກະ ເຮົາກໍໄລ່ເອົາອີກນະ. ເຂົ້າໄຟໃໝ່ພ້ອມ. ຈັກມື້ແລ້ວເຮັດ? ເຂົ້າໃໝ່ ເພິ່ນເລີ່ມເຮັດຕັ້ງແຕ່ ໂອ້ ດົນເຕີບແລ້ວ ເຄິ່ງເດືອນ ເກືອບຊິເກືອບນັ້ນແຫຼະ 20 ກວ່າມື້. ໂອ້ ກັບຊ່ວງເພິ່ນມາຊ່ວງໜຶ່ງອາດຈະຝົນຕົກຊ່ວງນັ້ນນະ. ຝົນຕົກກໍເລີຍວ່າ ແຕ່ວ່າເຮັດຍາກແດ່ ຍັງບໍ່ສະດວກ ແຕ່ວ່າເຮົາແລ່ນເຮັດນຳຫັ້ນນະ. ກໍບໍ່ງ່າຍປານໃດເນາະ. ແມ່ນ ໄປ ກຳລັງກຽມງານ. ໂອ້ ອັນນີ້ກໍເປັນ ມັນເປັນພາສຕິກໝົດເລີຍເນາະ. ແມ່ນ. ຫ້ອງນ້ຳ ເປັນຫ້ອງນ້ຳ ເປັນດອກໄຟສອງດອກ. ເປີດໄດ້. ໂອ້ ຄັກຢູ່ ຄັກຢູ່. ນີ້ຄືຖ້າໄວ້ຫຼານຍັງບໍ່ທັນໄດ້ມາ. ຢ່າງເງິນ ຢາກໄປເຈຍກັນ ແຕ່ວ່າມັນບໍ່ໄດ້ເຮັດມັນນະ ໄດ້ຖາມຢູ່. ຄັກໆໆ ເອົາໆ ພີ່ນ້ອງເນາະ. ບ້ານສວນ ບ້ານ ວ່າສົນໃຈກໍໃຫ້ເພິ່ນໄປຢູ່ສວນ. ໂອ້ ຍອມແລ້ວ ຫຼັງລະ 300,000. ໄປຊິຊື້ເຫຼັກມາໃຫ້ບ່າວຄຳເຮັດ ເອົາຜ້າໄມ້ກະຕາດແລ້ວອ້ອມ ຢາກໄດ້ຢູ່ ແຕ່ມັນແພງໂພດ ພີ່ນ້ອງ. ງາມຢູ່ ມັນຢາກໂຫດໜ້ອຍໜຶ່ງ. 300,000 ປາຍ. ແຕ່ວ່າເຮົາເຮັດແບບວ່າ ແບບເນາະ ກໍມາເຮົາຄັກ ຢາກໄດ້ມັນຄັກ ກໍມັນ ງານມັນກໍຄັກແຫຼະ ລະອຽດແຫຼະ. ງານລະອຽດ. ແຕ່ວ່າ ແລ້ວມັນກໍ ອັນນີ້ມັນຂຶ້ນກັບເພິ່ນເບິດເລີຍ ທີ່ເຮົາບໍ່ໄດ້ວ່າ ແມ່ນ ໄດ້ຈັດແຈງມາເອງ. ແມ່ນ ນະ ເຄື່ອງຂອງເພິ່ນກໍ ແມ່ນ ນຳໃຫ້ເຮົາເບິດເລີຍ. ເຮົາບໍ່ໄດ້ສັ່ງເອົາເອງວ່າຊັ້ນຊະ. 200 ກວ່າລ້ານ. 200 ປາຍເນາະ. 200 ປາຍ ກໍງາມຫັ້ນແຫຼະ ບໍ່ຕິລາວເລື່ອງງາມ ແຕ່ມັນກໍ ເຮົາຢາກໄດ້ຢູ່ພີ່ນ້ອງ ໄປຢູ່ສວນຢູ່ຫຍັງກໍ ເອົາກະທ່ອມນ້ອຍຢ່າຊະ. ຊ່ວງນີ້ເຕັກແລ້ວ ຊ່ອງກໍປິວເບິດແລ້ວ ເບິດແລ້ວ ຈັກເຮັດຈັ່ງໃດ. ແຈ້ງມື້ເຊົ້າເລີຍບໍ່? ມື້ຄືນນີ້ ມື້ຄືນ ຊ່ອງໃຫຍ່. ແລ້ວບັດນີ້ ຈັກລະ ຈົບຂ່າວ ມີເງິນເຕີມນ້ຳມັນລົດໄປພຸ້ນລະ ເຮັດໄດ້ແລ້ວ. ກໍເກືອບຮອດລ້ານເນາະ. ຍັງເຫຼືອໝື່ນກວ່າຄົນ. ຍັງເຫຼືອໝື່ນກວ່າຄົນ. ໝື່ນປາຍຮອດລ້ານແລ້ວ ວ່າຊິນີ້ ວ່າຊິລໍສະຫຼອງໂລ່ທອງ. ທອງ ຄືຊິບໍ່ໄດ້ສະຫຼອງແລ້ວບັດນີ້. ບໍ່ໄດ້ສະຫຼອງແລ້ວ ຈົບຂ່າວ. ໄປສູ້ແລ້ວເນາະ ສູ້ໃໝ່ແລ້ວ ວ່າແຕ່ບັດນີ້ ເຮັດແນວໃດ ກໍມັນໄດ້ເປັນແລ້ວເດ້ເນາະ. ຢ້ານຢູ່ແລ້ວ ແຕ່ລະມື້ໄປ ເຂົ້າໄປນີ້ກໍ ຂ້ອຍກໍສ່ອງຄືກັນ. ຕັ້ງໃຈແລ້ວ ເຂົ້າໄປແຕ່ລະມື້ກໍ ແມ່ນ ຈົນຫາລົບຄລິບລົບຫຍັງໃຫ້ ຊ່ວຍກັນກັບນ້ອງເມກລົບ ເບິ່ງລົບຕົວໃດມັນສຸ່ມສ່ຽງນະ ແຕ່ເຮົາກໍບໍ່ສາມາດຮູ້ໄດ້ວ່າມັນເປັນຄລິບໃດ ມັນຫຼາຍເນາະ. ມັນກໍ 5,000 ກວ່າຄລິບ. ກໍຄືວ່າເພິ່ນແຈ້ງເຕືອນມາວ່າ ແມ່ນ ວ່າຄລິບນີ້ ແມ່ນ ຄລິບນີ້ໂລດ ເຮົາກໍ ບໍ່ໄດ້ບອກ. ເຮົາກໍລົບງ່າຍເນາະ. ຄືມາແບບນີ້ກໍບໍ່ໄດ້ບອກອີກວ່າເຈົ້າເຮັດຜິດຄລິບນັ້ນຄລິບນີ້ ບໍ່ ມີແຕ່ວ່າ ໄປເບິດເລີຍ ຮຸບໄປເລີຍ ມີແຕ່ວ່າເຈົ້າບໍ່ສາມາດສ້າງລາຍໄດ້ອີກຕໍ່ໄປ ປະມານນັ້ນແຫຼະ ອັນດຽວກັນນັ້ນແຫຼະ. ເປັນຢ້ານຢູ່ໄດ້ໝົດເລີຍເນາະ. ຕັ້ງໃຈຢູ່ນີ້ກໍເຂົ້າໄປແຕ່ລະມື້. ເຮັດຈັ່ງໃດ ໄປ ນັ້ນລະ ໄປນຳໝູ່ກ່ອນ ເພາະວ່າ ເພິ່ນຊິກັບມື້ນີ້ບໍ່? ຍັງ ບືນ ພໍ່ເພິ່ນຢູ່ບ້ານນີ້ນະ. ພໍ່ຢູ່ອັນສວນທາງກັນພໍດີ ໂດຍ ໄປຖາມເພິ່ນໄປສັກຢາໂດດ. ງາມ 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 ງາມຫຼາຍ ງາມຫຼາຍ. ຈິງຢາກໄດ້ໃຫຍ່ກວ່ານີ້ບໍ່? ຫື? ຕາມຂະໜາດ. ຄືຈຳພື້ນທີ່ນະ ວ່າແລ້ວ ມັນໄລ່ກໍຈັກວ່າຊິອອກໄປອີກຢູ່ຈັກແຫຼະ. ຄັນຢາກໄປປຸກຢູ່ເດີ່ນຂ້ອຍກໍໄດ້ ກວ້າງຢູ່. ຄັນຢາກໄດ້ໃຫຍ່ກໍເນາະ. ເຮັດໄດ້ຊະ ພໍໄດ້ນອນດິນເຢັນເບິ່ງຈັກບາດແດ່ ມັນງາມ ເປັນງາມ. ນີ້ກໍ ແຕ່ວ່າເພິ່ນຢາກໃຫ້ປຸກຢູ່ໃກ້ໆນີ້ເລີຍ. ຄັກໆໆ ແລ້ວຊິຮື້ຕົວນັ້ນເຮັດໃໝ່ບໍ່? ຮື້ປັບປູກກະໂລໃໝ່. ທາໃໝ່. ໂອເຄ ໂອເຄ. ຫຼາຍປີແລ້ວ ຕົວນັ້ນກໍໄດ້ເປັນເກົ່າ ມັນຄົວບໍ່ແຫຼະ ມັນປູກກະໂລກໍໄດ້. ໄປຊັ້ນເດີ ແນວນັ້ນເດີ. ຂອບໃຈຫຼາຍເດີ. ໂດຍໆໆ ມາແວະຢ້ຽມເບິ່ງ ເຫັນມັນງາມສະດຸດຕາ ຫຼັງດຽວໃນບ້ານໂຄກເດ້ນີ້ເນາະ. ໄປໆ ພີ່ນ້ອງເອີຍ ງາມຢູ່ ຄື ຮືອນບ່າວແສນ. ໄປ ສະບາຍດີ ສະບາຍດີ ຜູ້ບ່າວນັກຮຽນ. ກຳລັງຊິເຂົ້າຮຽນເລີຍ 14 ຄັ້ງ ເນາະ ທີ່ຊິໄດ້ຂ້ອຍຮຽນ ມ.ປາຍຕອນນັ້ນ. ຄິດເຫັນເລີຍ ຄືເນາະ ແຕ່ລະຮຽນກັນເນາະ ເນາະ ຮຽນເປັນຫຍັງ ຄືແຫຼະ ຄືນັກຮຽນແຫຼະ ເຫັນບໍ່ ມ.4 ແລ້ວດຽວນີ້ ໄດ້ແລ້ວ ມ.2 ເຂົ້າໄປເດ້ ຮຽນຍາຕີ ປົກກະຕິກໍໄດ້ເນາະ ໃສ່ໄປ ໄປ ຮະ ຮະ ໄດ້ເນາະ ໄປໃສ? ອ້າວ ກໍຊ່ຳນີ້ແລ້ວ ເຈົ້າຊິໃສ່ຊ່ຳໃດໃສ່ແຕ່ເກົ່າ. ແບ່ງກັນ ແບ່ງກັນ ຢ່າແບ່ງກັນ ຢ່າມາມື້ທີ່ເປັນໜໍ່ໄມ້ ບໍ່ ໄປເຊື່ອ ໄດ້ໜໍ່ໄມ້ມາ ຂອງແທ້ ແຊບ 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 ຜັກເນົ່າ ເບິດເທົ່ານີ້ແລ້ວອັນນີ້ ຖົງເທົ່າໃດເຮີ້ຍດຽວນີ້? ຖົງ 15,000 ລົງແລ້ວເນາະ ລົງແລ້ວ ໄມ່ໄລ່ເລີຍພີ່ນ້ອງ ວ້າ ຄັກ ຕົ້ມຈ້ຳແຈ່ວບໍ່ມີເດີ ແລ້ວແຕ່ຮ້ານເພິ່ນນັ້ນແຫຼະເນາະ ດ້ວຍຄວາມວ່າຢາກ ເຮົາເຫັນນະ ເຮົາກໍຢາກສະໜັບສະໜູນເພິ່ນນະ ແບບນີ້ແຫຼະ ແລ້ວກໍຖ່າຍໄປຖ່າຍມາກໍຜິດກົດບາດ ມັນຊິມີເດັກນ້ອຍເດ້ເນາະ ເດັກນ້ອຍມັກຖ່າຍ FC ເພິ່ນວ່າຫຼາຍຄົນວ່າ ຄືຖ່າຍເດັກນ້ອຍ ບໍ່ຕ້ອງຖ່າຍ ບໍ່ເອົາເດັກນ້ອຍເຂົ້າຄລິບ ພີ່ນ້ອງ ແລ້ວບັດນີ້ ຖ້າວ່າບໍ່ເອົາເດັກນ້ອຍເຂົ້າຄລິບແຫຼະ ຊ່ອຍ ເຮົາຊິຖ່າຍໃຜບັດນີ້ ເດັກນ້ອຍຂາຍ ຜູ້ເຖົ້າກັບເດັກນ້ອຍ ເດັກນ້ອຍເປັນຄົນ ບ້ານເມືອງເຮົານີ້ມັນມີເດັກນ້ອຍເດ້ ເດັກນ້ອຍທຳມາຫາກິນຫຼາຍ ບໍ່ຄືຝັ່ງໄທເດ້ ຝັ່ງໄທເພິ່ນ ເດັກນ້ອຍນີ້ຊິເຂົ້າໂຮງຮ່ຳໂຮງຮຽນເນາະ ແຕ່ວ່າບ້ານເຮົາແຕກຕ່າງເດ້ ເດັກນ້ອຍນີ້ຈະບໍ່ຄ່ອຍໄດ້ຮຽນ ເຂົາຢູ່ເຂດ ບ້ານນອກ ແມ່ນ ກັບຈຸດປະສົງເຮົາກະ ໃນທີ່ເຮົາເຄີຍເວົ້າກັນ ຫຼືອຸດົມການເຮົານີ້ກະ ຢາກຊ່ອຍເຫຼືອຜູ້ເຖົ້າ ແລະກະເດັກນ້ອຍຄົນພິການ ແບບຊີ້ນະພີ່ນ້ອງເນາະ ຫຼືວ່າເຮົາ ຫຼັກການເຮົາຊ່ອຍເຫຼືອນີ້ ບໍ່ແມ່ນວ່າຜູ້ອື່ນທີ່ບໍ່ຊ່ອຍກໍຊ່ອຍ ແຕ່ວ່າເຮົາເນັ້ນສະເພາະເຖົ້າ ພິການ ເດັກນ້ອຍກຳພ້າ ພໍ່ແມ່ທີ່ວ່າມັນເພິ່ງພາຕົວເອງບໍ່ໄດ້ນີ້ ເຮົາຜູ້ຊາຍເດັກນ້ອຍກໍຈັກຊິເຮັດແນວໃດ ໄວໜຸ່ມກໍບໍ່ໄດ້ອີກ ໄວໜຸ່ມກໍບໍ່ໄດ້ ຖ່າຍຄືບໍ່ເອົານຸ່ງນັ່ງກະໂປດ ດູຂີ້ຄ້ານ ບໍ່ເຮັດມາຫາກິນວ່າ ເອົ້າເນາະ ແຂ້ງຂາກໍມີຢູ່ວ່າ ແນວນີ້ແລ້ວ ຕາມີໝົດ ມືຕີນນີ້ ມັນຍາກນະ ຊື້ມາບໍ່ໄດ້ຫຼາຍປານໃດ ຊື້ມາຕ້ອນປ້າລຸງເພິ່ນເລັກໆນ້ອຍໆເນາະ ເພາະວ່າເຮົາໄດ້ມາເລື້ອຍຢູ່ເດ້ ຄົນມາເທື່ອລະເລັກນ້ອຍ ແບ່ງເອົາເດີ ບໍ່ຕຽງເມືອຕົ້ມເນາະ ໂດຍໆ ເຫັນວ່າແມ່ນ້ອງວິວເພິ່ນວ່າຢາກແກງຢູ່ວ່າຊັ້ນ ແຊບເດ້ນີ້ ໃຫ້ແມ່ຄົວເພິ່ນພຸ້ນແຫຼະຕັດສິນໃຈວ່າກັນ ເດັດເອົາ ມາຕອນນັ້ນແຫຼະ ແກງໜໍ່ໄມ້ ນັ່ງກ່ອນເດ້ ກຳລັງສັ່ງກັບເຂົ້າມາໃຫ້ຢູ່ ເອົາສັ່ງມາໃສນະ ລາບ ລາບ ຮະ ບໍ່ໄດ້ວ່າ ສັ່ງໄດ້ບໍ່ ທີມງານເພິ່ນເມືອ ບໍ່ ເທົ່ານັ້ນກໍໄປກິນຢູ່ຮ້ານເພິ່ນນີ້ກໍໄດ້ ຄຳວ່າບໍ່ຊີຣຽສ ຮ້ານສາວທອງນີ້ບໍ່? ສັ່ງມາແຕ່ສາວທອງນີ້ ນີ້ ເອົາຮ້ານ ອໍ ໂດຍໆ ແຊກເພິ່ນ ໂອເຄ ໂອເຄ ຊະ ນັ້ນ ຖ້າກິນລາບເຮືອນບ່າວຈັນກ່ອນ ຈັກເລັກຈັກນ້ອຍເນາະ ພີ່ນ້ອງເອີຍ ລາບບ່າວຈັນກ່ອນ ຢູ່ໃກ້ຊິໄດ້ບໍ່ຕຽງກະ ບໍ່ໄດ້ ບໍ່ແມ່ນບໍ່ໄດ້ກິນ ບໍ່ໄດ້ສູ່ມານະ ເພາະວ່າຕ່າງຄົນຕ່າງໄປ ບໍ່ພື້ນບ່າວຈັນກໍປິວໆເດ້ ຕອນໃໝ່ໆຫັ້ນ ຕອນໃໝ່ໆຫັ້ນຕິວ່າເຮົາຢູ່ເຮືອນໃນ ບໍ່ໄດ້ເຂົ້າໄປຫາເດີ ວ່າຢູ່ທາງໃນ ມາປຸກລັດເພິ່ນນະຢູ່ນອກພຸ້ນບາດ ລັດຢູ່ນອກ ກາຍຄືເກົ່າ ປິວໆໄປ ໄປວ່າຢ້ານເພິ່ນເຫັນນະ ໂອ້ໂຫ ເຫັນບໍ່ ເຫັນບໍ່ ຂ້ອຍຈັ່ງບໍ່ແປງແທ້ທາງໜ້າເຮືອນນະ ໂດຍໆ ສະບາຍດີ ໂດຍ ຝາກແດ່ເດີພີ່ນ້ອງເດີ ຊ່ອງນີ້ ຊ່ອງໃໝ່ບໍ່ ຊ່ອງໃໝ່ແລ້ວ ເດີ ຕາມເດີພີ່ນ້ອງເອີຍເນາະ ຊ່ອງວ່າກັນເດີ ຈັບໄວ້ ຝາກໂຕນີ້ເນາະ ຫັ້ນແຫຼະພີ່ນ້ອງເອີຍ ຊ່ຳມາເລີ່ມຕົ້ນໃໝ່ແລ້ວ ນັບໜຶ່ງໃໝ່ ເຮັດແນວໃດ? ໂດຍ ມື້ເພິ່ນຢຸດເນາະ ໂດຍ ໂດຍ ຜິດເນາະ ເຮົາເຮັດຜິດເດ້ ເຮັດດີເດ້ ພີ່ນ້ອງເອີຍ ມີຢູທູບໄດ້ເນາະ ເພິ່ນເປັນເພຈໃຫ້ໄວ ເພຈແຮ່ງໄວ ບໍ່ໄດ້ເວົ້ານຳເຈົ້າຈັກດີ້ ໄປເລີຍ ໄປເລີຍ ແບບຕິກຕັອກຫັ້ນນະ ແຕະໜ້ອຍໜຶ່ງບໍ່ໄດ້ ນີ້ແຫຼະ ນີ້ຢູທູບກໍຖືວ່າຍືດໆມາໜ້ອຍກໍເຕີບຢູ່ ບໍ່ໄດ້ດອກເດັກນ້ອຍ ເອົາ ມີແຕ່ນັ່ງຫຼິ້ນນຳ ໂດຍ ແຕ່ບ່າວຈັນຈັກເລັກຈັກນ້ອຍກໍຈັ່ງ ນີ້ແຫຼະເຮືອນພີ່ນ້ອງ ພາເພິ່ນຊົມ ຮ້ານຄ້າ ຮ້ານນ້ອຍ ນີ້ແຫຼະ ເຮືອນບໍ່ນ້ອງທາງນີ້ ໂອ້ ຊ່ຳນີ້ບໍ່? ແມ່ນ ຮ້ານຄ້ານີ້ ລາວນອນຢູ່ຮ້ານຄ້າເລີຍ. ບາງຄືກັນເນາະ ເຄື່ອງຂອງຮ້ານເພິ່ນກໍ ບໍ່ລົງ ເງິນຫາຍກຳໄລຫົດ ຂາຍໄປວ່າຂາຍໄປແລ້ວກໍບໍ່ມີເງິນ ບໍ່ມີເງິນຊື້ກັບຄືນ. ແມ່ນ ຮູ້ດີຢູ່ ມັນໂລດຈັກຊິຫາ ບໍ່ມີເຮົາກຳລັງໃຈເຕີມຂອງແຫຼະ ຈັກຊິເຮັດແນວໃດ. ເອົາ ໂອເຄ ນັ່ງຫຼິ້ນນຳທີມງານຈັກເລັກຈັກນ້ອຍ ພີ່ນ້ອງ ເວົ້າໄປ ຈັກຂ້ອຍບໍ່? ເວົ້າຫຍັງນີ້? ເວົ້າຫຍັງນີ້? ເວົ້າ FC ເວົ້າເຈັບເດີ FC ແຕ່ວ່າຕຽງແຕ່ວ່າ ໂອ້ ມັນບໍ່ແມ່ນ FC ແລ້ວ ຄົນບ້ານດຽວກັນເນາະ. ບ້ານດຽວກັນກໍແມ່ນແລ້ວ. ເບິ່ງໜ້າດູແມ່ຄ້ານະ ເບິ່ງໜ້າດູ. ບໍ່ເຄີຍເຫັນແຕ່ເຫິງແຫຼະ ເປັນແນວໃດ? ເຫັນຢູ່. ພີ່ນ້ອງເອີຍ ເຮົາວ່າຊິຖ່າຍຮູບນຳວ່າແຕງກັບອັນວ່າຕຽງຢູ່. ບໍ່ ໂອ້ ບໍ່ໄດ້ ບໍ່ຖ່າຍບໍ່? ບໍ່ໄດ້. ໂອ້ ໂອ້ ເຈັບ ເຈັບ ປາດໜ້າພຸ້ນນະ. ໂດຍ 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 ນ້ອງ ໂດຍ ໂດຍ. ເປັນอะไรກໍ ເຈັບເຕີບເນາະ ໂອກາດໜ້າຈັກຊິມາບັດໃດ. ເອົາຕິດງ່າຍ ເຂົ້າກັນ ເຂົ້າກັນເນາະ ຊື້ຂອງກິນ ຊື້ລາບ. ໂອ້ຍ ບໍ່ຈັນ ບ້ານນີ້ແຫຼະເນາະ. ນີ້ແຫຼະ ໝູ່ມາແຕ່ໄກຊ້ຳເນາະ ມາແຕ່ພູປາກຊ່ອງແດນໜາວ. ໂດຍ. ໄປເດ້ ໄປໝູ່ບໍ່ຕ້ອນຮັບເຮົາ ຫິວແລ້ວເຮົາເນາະ. ລອງໄປລອງເບິ່ງ. ເຈົ້າຊິ ໂອ້ ບໍ່ໄຫວແລ້ວ. ຍັງວ່າຖາມເພິ່ນກີ້ນີ້ວ່າ ທີ່ມາຄຳວ່າທ່າແຕງມາຈາກໃສ ບໍ່ຈັກລາວ ບໍ່ກ້າເວົ້າລາວວ່າຢ້ານຜິດລາວ. ທ່າແຕງກະມັນເປັນທ່າແລ້ວກະໝາກແຕງຫຼາຍ. ທ່າຂາຍໝາກແຕງ. ເອົາ ອັນ ຄ່າວໆວ່າປະມານນັ້ນນະ ພໍ່ນ້ອງເມກເລົ່າໃຫ້ຟັງນະ. ພໍ່ນ້ອງເມກເລົ່າໃຫ້ຟັງຕະກີ້ນະ ເຂົາຂົນໝາກແຕງໄປຂາຍນີ້ນະ. ຢູ່ລັກສະນະແບບເຂົາວ່າທ່າຝຣັ່ງ. ແມ່ນ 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 ຄືທ່າຝຣັ່ງກັບຝຣັ່ງມາທ່ຽວຫຼາຍ. ບໍ່ຕ້ອງຄິດໃຫ້ມັນ ແຕ່ວ່າອັນນີ້ບໍ່ແມ່ນບໍ່ຕຽງເວົ້າເອງເດ້ ຄືນັ່ງມີໂອກາດນັ່ງຄຸຍກັນກັບພໍ່ນ້ອງເມກຊ່ວງກ່ອນໆແລກໆ ໄປຫຼິ້ນ ລາວເວົ້າສູ່ຟັງ. ຈາກນີ້ໄປທ່າແຕງມັນ 20 ຫຼັກລາວວ່າ ມີຫຍັງຄືທ່າແຕງເປັນຫຍັງ ລາວກໍອະທິບາຍໃຫ້ຟັງ. ແຕງຫຼາຍ. ປະມານນັ້ນນະ ຖ້າຜິດກໍຕ້ອງຂໍໂທດຂໍອະໄພພີ່ນ້ອງ ເທົ່າທີ່ເຮົາຈຳໄດ້. ເຮົາບໍ່ກ້າ ປະຫວັດສາດ ບໍ່ກ້າ. ແຕ່ກໍເວົ້າໃນເອໄອນີ້ວ່າໄດ້ຢູ່ ຮູ້ໝົດນັ້ນ. ໄປທຸກຄົນໜຶ່ງ. ເອົາ ພີ່ນ້ອງເອີຍເນາະ ເພິ່ນຫາກະຈົບ ອັນ ມະຫາວິທະຍາໄລ ມະຫາວິທະຍາໄລໃດເຈົ້າ? ຈົບຫຍັງ ຈົບຫຍັງ? ກະເສດ ກະເສດຊະ. ກະເສດ ກະເສດໄດ້ເຂົ້າຈະສວນ ກະເສດກອນ ກະເສດສາດ ປ່າໄມ້ຊະ. ແຕ່ນ້ອງເມກນີ້ ຊົງໆນີ້ ສຳລັບບ່າວຕຽງໃຫ້ເປັນນີ້ບັນຊີເນາະ ແບບ ນິ່ງໆ ຄືແບບ ບໍ່ໄຫວ ບໍ່ໄຫວ ຊົງນະ ມັນຊົງມັນໄດ້ເນາະ ມັນແບບ ມັນໄດ້ນະ ຄືວ່າບໍລິຫານທຸລະກິດບໍ່? ບໍ່ອີກ ເບົານຸ່ງເດ້. ມັນຫຍັງ? ເຮັດໂລດ ໂອ້ ຕັ້ງນັກເລງນີ້ ລູກກໍເອີ້ນຕຽງ ຮ້ອຍດີ. ຍິນນຳໃຜເອີ້ນ? ຈັກແມ່ເອີ້ນບໍ່ໄດ້ຈັກ ແມ່ເອີ້ນ ແມ່ກໍເອີ້ນ ແມ່ເອີ້ນອ້າຍແຫຼະ ເອີ້ນອ້າຍແຫຼະ 150 ແມ່ອ້າຍຫັ້ນນະ. ໂອ້ ໄດ້ແລ້ວ ໄດ້ແລ້ວ ໂອ້ ໂອ້ຍ ສະບາຍດີລຸງ ໄປໃສນະ? ໄປໃສ? ຂາຍພາຍກະເຕາະກະແຕ ຄິດວ່າໄປຂາຍເຫັດປວກ. ພາກັນໄປຫາອັນໜໍ່ໄມ້. ເອົ້າ ຊ່າງເວົ້າແທ້. ຕິດແຊດເບົາເຜິ້ງບໍ່? ບໍ່ກິນເຂົ້ານຳກັນກັນບໍ່ນີ້? ບໍ່ຈັນຫາເຂົ້າສູ່ກິນ. ໂອເຄ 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 ຄ່ອຍໄປຄ່ອຍມາ. ໂດຍ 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 ຢູ່ດີມີແຮງ. ໂດຍ ໂດຍ ເອົາມາ ມາ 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 ມາແລ້ວພີ່ນ້ອງເອີຍ. ປ້າດ ແຊບຢູ່ບໍ່ລາບ ຈັກເນາະ ລາບຊີ້ນສາວນ້ອຍ ໄດ້ຢູ່ດອກ ໄດ້ຢູ່ດອກ. ເອົາໄວ້ນີ້ໂລດເນາະ. ໂອ້ຍ ລາບບ້ານໂຄກເນາະ ລາບບ້ານໂຄກ ຕອນໃຫຍ່ເນາະເຮີ້ຍເນາະ. ເທົ່າກຳປັ້ນ ກຳປັ້ນນີ້ ລາວພ້າວນະ ແຕ່ເບິ່ງ ໄດ້ຈົນຊອຍມືລາວ ຊອຍຫ່າງ ເພິ່ນເອີ້ນຊອຍຫ່າງ. ລອງເບິ່ງ ລອງເບິ່ງ ພີ່ນ້ອງເນາະ. ໄດ້ຢູ່ເພິ່ນວ່າ ວ່າໄດ້ຢູ່ ຮາໂທ້ ຊິແລ້ວ ບໍ່ມີກໍຕ້ອງມີ ບໍ່ໄດ້ໜຶ້ງກໍຕ້ອງມາເຂົ້າ. ແມ່ນ ຂໍໂທດຂໍອະໄພຫຼາຍໆເນາະ ຢູ່ ກະກຽມຕຽມໄວ້ ພີ່ນ້ອງເອີຍ ກະຈັບຈູດແດ່ໜ້ອຍໜຶ່ງ ມັນກະຊິຫ່າງແດ່ ຊີ້ນໄກ່ກະ ອ້າວ ຈັກຊິໃຫ້ກິນກັບຫຍັງຕິເຮີ້ຍ. ເອົາ ເຊີນ ເຊີນ ເຊີນບໍ່. ໝູ່ເພິ່ນນັ່ງເຊີຍຢູ່ແລ້ວບາດ. ເນາະ ຄືເໝືອນ ເອົ້າ ບ່າວນົງກໍເຄີຍໄດ້ ບ່າວນົງກໍ ເອົາ ກິນ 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 ເຮົາກໍນັ່ງຢູ່ນະ ເຮົາກໍບໍ່ເວົ້ານະ ເຮົາກໍ ໃສ່ເຂົາວ່າ ບ່າວນົງກໍເຄີຍເທື່ອໜຶ່ງກ່ອນ ລືມແດ່ ຍໍພາເຂົ້າມາ ເອົາ ກິນ ກິນ ກິນນະ ໝູ່ນັ່ງເຊີຍຢູ່ບາດ. ເອົາ ຄືບໍ່ຄິດ ຕິບເຂົ້າບໍ່ມີ ຊິໃຫ້ກິນແນວໃດ? ເຂົ້າໃຈພີ່ນ້ອງເອີຍ ກະລົກກະລົນລືມເດ້ ບາງຄັ້ງບາງຄາວ. ຫຼາຍເດ້ ເບິດນັ້ນແຫຼະ ໂດຍ ໂດຍ ຈັນ Channel ຈັນຕະພອນ ເອີ້ນຊື່ຕົວເອງ ຄັດໆ ຈັ່ງໃດຕິ ເປັນໜຶ່ງນະພີ່ນ້ອງເອີຍ. ຈັນ Channel ຈັນແດງເບົາ ເອົາ ຈັນ ຈັນແດງເບົາ. ເດັກຊິເປັນລູກສິດເພິ່ນຢູ່ພີ່ນ້ອງ ລົມກັນຫຼາຍຢູ່. ຈັກໜ້ອຍ ລູກສິດນີ້ແຫຼະ ມັນກະລູກສິດເກັ່ງຄົນລະຢ່າງເດ້. ມັກບໍ່? ມັກຢູ່. ຢາກມີອັລບັ້ມຢູ່ຈັກເພງ ຈັດໄປ ເນາະ. ທາງນ້ອງເພິ່ນບັງຄັບຂ້ອຍແລ້ວ ບັງຄັບຂ້ອຍອີກ ບໍ່ເຈັບ ເອົານາ ເອົານາ ເອົານາຢູ່. ອັນນ່າ ລອງໃຫ້ອັນລູກເຕົ້າໄວ້ເບິ່ງ ຈັກຄັ້ງໜຶ່ງເນາະ. ເອົາໂລດແຫຼະ ຊິເປັນຫຍັງເນາະ ກັນ ເປີດຟັງ ປັກມາ ຂ້ອຍ ເອົາ ເງິນ 50 ລ້ານ ເຈົ້າບໍ່ຢາກໄດ້ບໍ່? ຕອນນີ້ກໍນີ້ແຫຼະ ພາກັນເຮັດນີ້ກໍຖ້າລະ ໃຜໄດ້ທະລຸ 1 ລ້ານວິວພາຍໃນປີ 2026 ນີ້ ໄປຮັບເລີຍ 50 ລ້ານ. ເອົ້າ ເພິ່ນ ເອົ້າ ເພິ່ນນີ້ເດ້ ເພິ່ນຊັບພອດອັນນັກຮ້ອງ ສິລະປິນລາວ ສິລະປິນລາວ ໄປທົ່ວປະເທດລາວ ຄົນລາວ ໃຜກໍໄດ້ ໃຜກໍໄດ້ ເຈົ້າຮ້ອງທີ່ວ່າ 3 ມື້ 5 ມື້ ເຈົ້າໄດ້ລ້ານວິວ ເຈົ້າກໍໄປເອົາໂລດ. ໂອ້ ພາຍໃນປີນີ້ ແມ່ນ ແຕ່ພາຍໃນປີ 2026. ເອົາແຫຼະ ເນາະ ເວົ້າຕາຢາກລອງອີກແລ້ວບາດ. ກໍນັ້ນແຫຼະ 50 ລ້ານ ມີຫຍັງແນ່ນອນນີ້ຄົນເຮົາເນາະ. ໂດຍ ຊິເຮັດໄປນີ້ແຫຼະ ເຮົາກໍບາດນີ້ມັນ ຊ່ອງ YouTube ກໍປິວເດ້. ຄົນມັນຊິດັງວ່ານອນຂີ້ຄ້ານຊື່ກໍດັງ ເຫັນບໍ່? ຄຸ້ນໆ ເນາະ ຄຸ້ນໆ ຄຸ້ນໆ ຢູ່. ມາພີ່ນ້ອງ ມາກິນເຂົ້ານຳກັນຢູ່ເຮືອນບ່າວຈັນມື້ນີ້. ເດີ ມາເດີ ເດີ ເອົາເດີ ໝູ່ຄູ່ລົງມືເດີ. ກິນ ກິນ ໃຫ້ກິນ ກິນ. ໂອ້ຍ ເບິ່ງຢູ່ບໍ່ນີ້ ເອົາ ກິນ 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 ກິນ. ມາກິນເຂົ້ານຳກັນ ບໍ່ກ້າອີກແລ້ວ. ມືທຳອິດບໍ່? ບໍ່ກ້າ ມືທຳອິດບໍ່ກ້າໄດ໋. 10 ມື້ຜ່ານໄປ ບໍ່ກ້າຄືເກົ່າ. ກິນ ກິນ ບໍ່ຕຽງກໍບໍ່ຈັກ ມັນຈັກຈັ່ງໃດ ກິນຊີ້ນຫຼາຍນີ້ ຄວາມດັນຂຶ້ນນະ ເຖົ້າລະ ກິນຢູ່. ກິນດອກ. ເຫັນມັນປິວໄປຄືຊ່ອງ YouTube ກ່ອນນີ້ບໍ່ ຈັ່ງຮູ້ວ່າມັນເປັນ. ກິນຫຼາຍແລ້ວປວດງ່ອນ. ມີແຕ່ຜູ້ບ່າວຫຼໍ່ໆ ພີ່ນ້ອງເອີຍ. ເອົ້າ ມື້ນັ້ນເຈົ້າໃສ່ ໃໝ່ໆເດ້. ກໍຢ້ຳຫຼາຍກໍຮູ້ແລ້ວ ຮູ້ແລ້ວວ່າຈົບໃໝ່ ເວົ້າດຸແທ້. ທ່ານເຈັບບໍ່ມາ. ບໍ່ເຈັບເນາະ. ເປັນແນວໃດນະ? ເພິ່ນນອນພັກຢູ່ຫໍເພິ່ນວ່າ ເມື່ອຍ ເມື່ອຍແຮງ. ເຮັດຫຍັງເດ້ ເມື່ອຍກະດົກກະເດແທ້ເນາະ. ໂທຫາເພິ່ນຕື່ນໄປ 7 ໂມງປາຍ. ແມ່ນບໍ່? ໄປກິນ ກິນ. ແລ້ວນ້ອງກໍອາບນ້ຳຕັ້ງແຕ່ 6 ໂມງ. ມາ ກິນເຮີ້ຍ ກິນ ກິນ ເຢັນແລ້ວມັນບໍ່ແຊບໃດ໋ ລອງເບິ່ງດູ. ລອງ ລອງລາບບ້ານໂຄກໃຫຍ່. ແມ່ພາກິນກໍໄດ້ ຜິດຮີດເດ້. ໄດ້ ຢ້ານເດ້ເນາະ. ຢາປິ່ນນະບໍ່ມື? ຮະ? ຢາປິ່ນເດ້. ລືມ ເອກະລັກ ປະມວນຜົນ AI ປະມວນຜົນ. ເພິ່ນກິນເຜັດຫັ້ນດອກ. ຊ່ວງໄປໄທນັ້ນດຸພີ່ນ້ອງ. ມິດຜົນໄປບໍ່ ໄທມິດຜົນໄປບໍ່? ຮະ? ມິດຜົນໄປບໍ່? ຢາກຢູ່ ຢາກຢູ່. ພາລູກພາເຕົ້າໄປຫຼິ້ນ. ໄປຕິ. ໄປພຸ້ນບໍ່? ລາວໃຕ້ບໍ່? ໄປໄທ ໄປໄທອີກ. ລາວໃຕ້ກໍໄປ ໄປຢູ່ແລ້ວ ພໍ່ຕຽງໄປຕະຫຼອດ. ມີແຜນວ່າຊິພາລູກໄປຫຼິ້ນນະ ເລາະຫຼິ້ນໄປ ຢາກເຂົ້າກຸງເທບ. ຈວດ ໂຕໃຜໂຕມັນໄດ໋ ບໍ່ກ່ຽວໄດ໋. ຮະ? ໂຕໃຜໂຕມັນໄດ໋. ເອົາ ຕາມຄົນນັ້ນ. ກໍຕາມຢູ່ ແຕ່ວ່າໂຕໃຜໂຕມັນໄດ໋ ຢ່າເວົ້າຄືເກົ່າບໍ່ໄດ້ໄດ໋. ອໍ ໂຕໃຜໂຕມັນ. ແຕ່ວ່າໄລ່ຄົນນະ. ບໍ່ຍາກດອກ ກໍບໍ່ວ່າດອກ ຊິບໍ່ ເພື່ອນຫຼົງທາງໄປ ເພື່ອນຕຳຫຼວດໄລ່ບໍ່ເຫັນ. ຂ່າວຂອງເລື່ອງນີ້ເນາະ ເອົາດຽວຖືກ ນັ້ນຢູ່ ແຕ່ວ່າຍັງກັບລົງກັບລາວນະ ຈະໄດ້ຂ້ອຍ ເສັ້ນທາງຫຼາຍຄັບ. ແຕ່ວ່າແນວອື່ນບໍ່ມີຂໍ້ອ້າງເດ້ບັດນີ້ ຕະກີ້ຍັງວ່າ ວ້າຍ ລົດຂ້ອຍໃຫຍ່ພວງ. ນີ້ແຫຼະບັດ ຕາມຫຼັງໄປເລີຍ ລອງເບິ່ງ. ແຕ່ວ່າແລ້ວແຫຼະພີ່ນ້ອງເອີຍ ເວົ້າກັບໄມກ່ອນ ຊິເອົາເງິນຄຳໃຈ ຈົບທຸກຢ່າງແລ້ວ. ຈິດໃຈໄປພາລູກໄປຫຼິ້ນ ຄືຊິບໍ່ມີຫວັງແລ້ວ. ມີແຕ່ລົງແຕ່ລາວໃຕ້ຫັ້ນແຫຼະ ວ່ານີ້ແຫຼະ ກໍຫານອນໄປນັ້ນແຫຼະ. ບັດນີ້ເຮືອນນ້ອງເມກນ້ອງຫຍັງກະມຸງຫຍັງອ້ອມແລ້ວ ໄດ້ເອົາເຕັນກາງນອນແລ້ວ. ບັດນີ້ມີເງິນເຊົ່າຫ້ອງພັກແລ້ວ ບໍ່ໄຫວແລ້ວ. ໄປເນີຊ່ວງນີ້ກະໃຄແນ່ ເພາະວ່າມີເຮືອນ ເອື້ອຍເພິ່ນເຊົ່າໃຫ້ແລ້ວ. ແລ້ວກໍນອນຢູ່ຫັ້ນ. ຊັ້ນນະບໍ່ແຮງເນາະ. ຊັ້ນນະພໍແຮງ. ເຂົາຍັງວ່າ ກໍເບິດຄືນລະ 200,000 ນີ້ 250,000 ເດ້. ແມ່ນ ຂຶ້ນພຸ້ນ. ມາໆ ພີ່ນ້ອງເອີຍ ກິນເຂົ້ານຳກັນຢູ່ເຮືອນບ່າວຈັນ Channel. ເດີ ພີ່ນ້ອງເອີຍ. ໂດຍ ແຊບໆ ນຳກັນເດີ ແຊບໆ ແຊບໆ. ມາພີ່ ມາພີ່ຫຍັງເພິ່ນເອີ້ນ ພຸ້ນກິນ ນີ້ ພຸ້ນກິນປາເນາະ ກິນເກືອ ໄປພຸ້ນກິນໄກ່ ກິນແຈ່ວ. ນີ້ຈະເປັນກະເພາະນະ ເພິ່ນກິນແຕ່ແຈ່ວ. ແຊບເລີຍພີ່ນ້ອງເອີຍ. ແຕ່ເສຍດາຍຢ່າງໜຶ່ງ ຢູ່ພຸ້ນມັນບໍ່ຄ່ອຍມີໜໍ່ໄມ້ຕົ້ມນະ ເນາະ ໜໍ່ໄມ້ແບບບ້ານເຮົານີ້ບໍ່ມີ ຖ້າມີນີ້ແຮງຢ້ານບໍ່ລອດຢູ່ຂ້ອຍ. ມັນຂອງມັກເດ້ ຈ້ຳແຈ່ວກັບໜໍ່ໄມ້ຕົ້ມນີ້ ໂອ້ຍ ແຊບສຸດ. ເບິດແລ້ວ ເຂົາຕັດເບິດແລ້ວ. ໄປຫານ້ອງໄຊຊ່ວງນັ້ນກະຈົນກະເພາະຍັງຂຶ້ນວ່າ ຕົ້ມແຕ່ໜໍ່ໄມ້ໃຫ້ກິນ ນ້ອງໄຊກໍໄດ້ ຮູ້ວ່າເຮົາມັກ. ເຮັດຫຍັງເບິດແລ້ວ. ມາໆ ກິນເຂົ້ານຳກັນແຊບໆ ໂດຍໆໆໆ. ເອົາ ພີ່ນ້ອງເອີຍ ກະກິນເຂົ້າກິນນ້ຳອີ່ມແລ້ວຮຽບຮ້ອຍ ກຳລັງຊິໄປຕໍ່ບັດນີ້. ອັນນັ້ນຊ້ຳນີ້ເນາະ ອັນນັ້ນເດີ ຂໍອະນຸຍາດເດີ. ເອົາ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳເຮືອນບ່າວຈັນອີ່ມແລ້ວ ເກືອບຊິຄົບເລີຍ ມາຮອບນີ້ ຍັງອີກຢູ່ເນາະ ຍັງຫຼາຍຢູ່. ເຮືອນ ບ່າວບຸນ ບ່າວຫຍັງ ບ່າວບຸນສາລະວັນ ແລ້ວແມ່ ໄປຍາກນີ້ ແລ້ວກະ ຊ່ວງປາຊະ ບ່າວຊຽງ ບ່າວໃຜ ຕູນ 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 ເຮີມ ເຮີມ ຢູ່ນີ້ ຕູນ ຕູນຢູ່ບ້ານນ້ອຍພຸ້ນເນາະ ບ້ານນ້ອຍ ແຕ່ວ່າບ້ານຢູ່ນີ້ ໄປເອົາເມຍຢູ່ພຸ້ນ ເອົາເມຍຢູ່ນີ້ນະ ພາຂ້າມຫ້ວຍໄປນີ້. ໂຄກນ້ອຍບໍ່? ມີຫ້ວຍ ໂຄກກະບາຍ ຍັງບໍ່ໄດ້ໄປ ເອົ້າ ເອົາຮອບໜ້າພຸ້ນແຫຼະ ຈັ່ງວ່າກັນ. ອັນນີ້ກໍ ຫຼາຍເນາະ ຄິດວ່າຊິບໍ່ໄດ້ເຈີແລ້ວບ່າວຈັນ ແມ່ນ ຖ້າກັບບ້ານນີ້ນະແມ່ນບໍ່ເຈີ ແມ່ນ ບ່າວຈັນລົງມາມື້ຄືນນີ້ ນີ້ກໍມັນມີແນວດຶງຈ້ອງໃຫ້ກັນຢູ່ ໄປບົກມາ ຊິພໍ້ກັນເນາະ ຖ້າຊິໄດ້ເຫັນກັນ. ວ່າບໍ່ໄດ້ຄິດເດ້ມື້ເຊົ້ານີ້ວ່າຊຸມເຈົ້າຊິລົງໄປວັດ ແລ້ວກໍນັ່ງລົງວ່າ ເອົ້າ ເຫັນ ເນາະ. ເຂົາແຈ້ງກໍບໍ່ໄດ້ຄິດບໍ່? ບໍ່ໄດ້ຄິດ ຂ້ອຍບໍ່ໄດ້ສູ່ລົງວັດແຕ່ເກົ່າກະ ໄປໄດ້ຍິນຢູ່ເຂົາວ່າບ່າວຈັນ ດຽວໃສ່ຂ້ອຍກໍບໍ່ເຫັນ ເພາະວ່າມັນຕື່ນບໍ່ໄຫວນະພີ່ນ້ອງເນາະ. ຖ້າບໍ່ຕຽງໄປວັດກໍແມ່ນໄປຕອນສວຍ ໄປຖວາຍນູ້ນນີ້ນັ້ນ ແຕ່ວ່າຕອນເຊົ້າໆນີ້ບໍ່ໄດ້ໄປລະ ແຕ່ບໍ່ທັນ ແຕ່ມີບຸນນີ້ປະລົງ ບຸນຫໍ່ເຂົ້າປະດັບດິນ ບຸນຫໍ່ເຂົ້າສາກນີ້ແຫຼະ ພະພັນສາໃຫຍ່ລົງ ອົດເອົານະ. ມີລົງບໍ່ ຢູ່ພຸ້ນມີບໍ່? ມີຕິ ກໍຄູຊິນນັ້ນແຫຼະ ຄັນວ່າບໍ່ມີວຽກກໍລົງຄູຊິນ. ບໍ່ ອັນນີ້ນະ ບຸນກໍຄືກັນເບິດນະ ສາສະໜາພຸດເນາະ. ເວົ້າແຕ່ວັນສິນເນາະ ຄືວ່ານ້ອງ ຄູເຊົ້າວັນສິນ ສິນຫ້າ ສິນດັບຍັງໄປ. ແມ່ນ ສິນເດືອນໜຶ່ງມີສອງເທື່ອ. ເອົາ ມີແຕ່ແນວນັ້ນແຫຼະ ບ່າວຕຽງກໍຊິຂໍໂຕກ່ອນ ພີ່ນ້ອງ ນັ່ງຫຼິ້ນນຳ ບ່າວຈັນຈະໄດ້ຈັກໜ້ອຍກໍຊິພາໝູ່ອອກໄປທາງນອກພຸ້ນແຫຼະ ໄປ ເປັນທຳບຸນ ໄປບຸນ ທຳບຸນ ຫຼາຍໆ ຂອບໃຈຫຼາຍໆທີ່ມາຢ້ຽມມາຢາມເດີເນາະ. ໂອກາດໜ້າພີ່ນ້ອງເອີຍ ຊິໄປຢ້ຽມເນາະ ຍິນດີຕ້ອນຮັບ ປາກຊ່ອງແດນໜາວ ເກັບໝາກກາເຟ ອີກ 2 ເດືອນ ພໍດີໄປເກັບກາເຟ. ກາເຟຍັງເພິ່ນເອີ້ນວ່າມີຫຍັງ ມີໂຕຫຍັງກິນ ແພ້ຂີ້ເຫັນເນາະ ຂີ້ເຫັນນະ ອີຫຍັງມັນກໍກິນເບິດເລີຍເນາະ ເບິດ ເຈ້ຍກິນ ຍັງກິນ ໜູກິນ. ໂອ້ ນີ້ມັນກໍກິນໄດ້ຂອງເຈົ້າ ຕົ້ນມັນນີ້ເນາະ ໄປຍາກແດ່ ມັນບໍ່ມີເຫັນຫັ້ນແຫຼະ ເອີ ມັນບໍ່ມີຕົວເຫັນ ບໍ່ມີຕົວເຫັນນະ ແຕ່ມີມັນກໍກິນ ຖ້າມີຕົວເຫັນຈະຊື້ກາເຟໄປໃຫ້ມັນກິນເອົາ ມັນລ້ຽງໄວ້ເນາະ. ເອີ ລ້ຽງໄວ້ ເຂົາກໍ ເອົາ ມີຢູ່ປາກຊ່ອງ ວັນຈັນແມ່ໄປເນາະ. ອັນ ແຕ່ພໍ່ໃຫຍ່ເມັກໄປຖ່າຍຢູ່ໃສ? ປາກຊ່ອງ ປາກຊ່ອງ ອັນ ໝ່ອງຮ້ານກາເຟ ຮູ້ຢູ່ນີ້ ແຕ່ຮູ້ບໍ່? ຮູ້ຢູ່ ມັກລາວ ລາວມັກໄປລຸດອກຫັ້ນ ລາວໄປ ມັນຮ້ານກາເຟດັງໆ ຫັ້ນນະ ເຮົາຢູ່ຫັ້ນ ເອີ ບໍ່ຈັກ ບໍ່ໄປ ດັງໆຫັ້ນ ມີເກົ່າ ລາວໄປຍາມໃດກໍແຕກໂຄບຢູ່ຍາມຫັ້ນ ຖ່າຍເຫັນຕົວນັ້ນ ເອີ ຢ້ານສັດເນາະ ຖ່າຍສັດນັ້ນ ແຕ່ເຮົາບໍ່ຖ່າຍຍັງໄປເລີຍ ລາວບັດເນາະ ຢູ່ຍົງຄົງພັນດອກ ສະຫງວນ ສະຫງວນ ໂອເຄລະ ຢູ່ດີມີແຮງເບິດຈຸຄູ່ຈຸຄົນ ແນວໃດກໍທ້າຍໆນີ້ກໍຝາກຄືເກົ່າເດີພີ່ນ້ອງເດີ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ຍັງມີຊ່ອງດຽວນີ້ແຫຼະ ອ່ອນຕອນ ອີກຊ່ອງໜຶ່ງກະຕຽງທອງບັນນາ V2 ຫັ້ນແຫຼະພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດຕິດຕາມໃຫ້ເດີເນາະ ເພື່ອເປັນກຳລັງໃຈໃຫ້ສູ້ຕໍ່ໄປຄືເກົ່າ. ເບິດໄຟແລ້ວຕອນນີ້ພີ່ນ້ອງເອີຍ ເນາະ ແຕ່ກໍຄ່ອຍໆເດີນ ເອີ ເອົາຖ່ານຫຍັງເຕີມໃຫ້ແດ່. ເອົາ ຢູ່ດີມີແຮງພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ຂອບໃຈບ່າວຈັນຫຼາຍໆເນາະ ພີ່ນ້ອງ ຫາເຂົ້າຫານ້ຳສູ່ກິນ ຍິນດີເນາະ.